ມື້ນີ້ມາອັບເດດຕະຫຼາດທອງຄຳເນາະ ວັນຈັນ ວັນທີ 6 ຕຸລາ ປີ 2025 ນີ້ເນາະ ມາລຸ້ນນຳກັນ ທອງຄຳ all time high ອີກຄັ້ງໜຶ່ງເນາະທ່ານຜູ້ຊົມ. ເມື່ອກີ້ມັນຂຶ້ນມາທະລຸ all time high ຄື 3,920 ຫຼຽນເນາະ ຂຶ້ນມາທີ່ລຽບຮ້ອຍ all time high. ເມື່ອກີ້ກໍຈັດໄປສອງອໍເດີ ໄດ້ກຳໄລ 20 ປາຍຫຼຽນໂດລາເນາະ. ທອງຄຳ all time high ອີກເນາະ ເຮົາເບິ່ງໄລຟ໌ສົດເຂົາເຈົ້າ ໄລຟ໌ສົດ YouTube ເນາະ ແລ້ວກໍເຂົ້າຕາມເຂົາເຈົ້າ. ອັນນີ້ຄືວານນີ້ເຮົາຊື້ BTC ໄວ້ເນາະ ວານນີ້ຖື BTC ໄວ້ 15 ອໍເດີ ເຮົາຄິດວ່າວານນີ້ເກືອບວ່າຂາດທຶນເນາະ ເຮົາກໍເລີຍຕັ້ງ stop loss ຢູ່ໄກໆ. ດຽວນີ້ບວກໄປ 60 ປາຍໂດລາເນາະ ວານນີ້ຂາດທຶນໄປ 100 ປາຍຫຼຽນເນາະ ວານນີ້ຂາດທຶນໄປ 153 ຫຼຽນ ຕັ້ງ stop loss ໄວ້ ແລ້ວມັນຕັດກິນ ເຮົາກໍເລີຍຊື້ນຳອີກ. ມື້ນີ້ມີໂອກາດຂຶ້ນຫຼາຍເນາະ BTC ກໍໃສ່ທຶນປະມານ 2,000 ປາຍເນາະ ໃສ່ທຶນ 2,500 ໂດລາ ເອົາທຶນເຂົ້າໄປຫຼາຍເນາະ ຊ່ວງນີ້ເນາະ. ອັນນີ້ຄືທອງຄຳນີ້ ຕອນເຊົ້ານີ້ບວກໄປ 20 ປາຍໂດລາ 22 ໂດລາເຂົ້າ 22 ຫຼຽນ. ອັນນີ້ເຮົາໃສ່ທຶນ 50 ຫຼຽນເນາະ 50 ດຽວນີ້ບວກໄປ 70 ລະ. ລຸຍກັນ ລຸຍກັນ. ອັນນີ້ວິທີຫາເງິນອີກຊ່ອງທາງໜຶ່ງເນາະ ຄືການຊື້ຂາຍທອງຄຳ BTC ແລະ Ethereum ເນາະ. ເຮົາຕ້ອງສຶກສາ ມີຄວາມຮູ້ ເຮົາຈຶ່ງສາມາດຫາກຳໄລຈາກຈຸດນີ້ໄດ້ເນາະ. ການລົງທຶນມີຄວາມສ່ຽງສະເໝີເນາະ ທຸກໆການລົງທຶນມີຄວາມສ່ຽງ. ຖ້າເຮົາບໍ່ສຶກສາ ມີຄວາມຮູ້ແທ້ໆ ບໍ່ຄວນເຂົ້າມາຕະຫຼາດນີ້ເນາະ ຕະຫຼາດທອງຄຳ ຫຼືວ່າການຊື້ຂາຍສະກຸນເງິນດິຈິຕອນເນາະ ທັງ Bitcoin Ethereum ແລ້ວແຕ່ເນາະ ຈະເປັນໂບຣກເກີຢ່າງກ່ຽວກັບໂບຣກເກີແບບ Binance ບໍ ຫຼືວ່າ Forex ຫຼືວ່າເຈົ້າໂບຣກເກີທີ່ໄດ້ມາດຕະຖານເນາະ ທີ່ສາມາດຊື້ຂາຍໄດ້ແບບສາມາດຖອນໄດ້ 24 ຊົ່ວໂມງ. ອັນນີ້ເຮົາຊື້ຂາຍແບບບໍ່ໄດ້ເຊີງໃນການຊວນນັກລົງທຶນນະ ມີແຕ່ແນະນຳແບ່ງປັນຄວາມຮູ້ເນາະ. ຫາກວ່າໃຜມີຄວາມຮູ້ຄວາມສາມາດ ກໍສາມາດເຂົ້າມາຫາເງິນຈາກຈຸດນີ້ໄດ້ຢ່າງມະຫາສານເນາະ. ການຊື້ຂາຍທອງຄຳນີ້ ເຂົາເຈົ້າໃຊ້ຢູ່ຄື Exness ເນາະ Exness ນີ້ສາມາດຊື້ຂາຍແບບຄ່າທຳນຽມໜ້ອຍ ແລ້ວກໍການຖອນກໍໄດ້ເສຍຄ່າທຳນຽມໜ້ອຍທີ່ສຸດເນາະ. ການຖອນບໍ່ເສຍຄ່າທຳນຽມເນາະ ການຝາກນີ້ມັນຈະເສຍຄ່າທຳນຽມແຕ່ 1 ຫຼຽນເນາະ. ອັນນີ້ຄືການຊື້ຂາຍຜ່ານ Exness ເນາະ. ອັນນີ້ຄືບໍ່ແມ່ນການແນະນຳໃນເຊີງການລົງທຶນເນາະ ພຽງແຕ່ແບ່ງປັນຄວາມຮູ້ໃຫ້ທ່ານຜູ້ຊົມທຸກຄົນເນາະ. ຫາກຜູ້ໃດສົນໃຈກໍເຂົ້າສຶກສາໃນ YouTube ນຳກັນ ລຸ້ນໄປ. ອັນນີ້ Bitcoin ກຳລັງບວກໄປເນາະ ງັບໄປ 19 ອໍເດີເນາະ. ນີ້ຕິດລົບຢູ່ ຕິດລົບບາງອໍເດີ ປະມານສີ່ອໍເດີນີ້ເນາະ ຕິດລົບຢູ່ສອງອໍເດີ. ອັນນີ້ລົບ 40 ອັນນີ້ບວກໝົດລະ ບວກ 20 ບວກ 30 ບວກ 29 ເນາະ. ລຸ້ນກັນເນາະ ວານນີ້ກໍ all time high ອີກເນາະ Bitcoin ກໍ all time high ແຕ່ມັນຫຍໍ້ລົງມາດຽວນີ້. ລຸ້ນກັນ ລຸ້ນກັນ ກໍເບິ່ງໄລຟ໌ສົດໄປເນາະ. ເຂົາເຈົ້າໂຄ້ດ ເຂົາເຈົ້າໄລຟ໌ສົດຢູ່ໃນ YouTube Facebook ຫຼາຍເນາະ ຫຼາຍຊ່ອງທາງໃນການເທຣດ ການຊື້ຂາຍນີ້ ເຮົາກໍສຶກສາ ແລ້ວກໍເຂົ້ານຳໂຄ້ດກໍໄດ້ເນາະ ສອນຟຣີ ເຂົາສອນຟຣີ. ໄປແລ້ວ ທັກທາຍສະບາຍດີເນາະ ຜູ້ໃດເຂົ້າມາເບິ່ງແລ້ວກໍທັກທາຍສະບາຍດີເດີ. ອັນນີ້ການຊື້ຂາຍທອງຄຳເນາະ ລ່າສຸດນີ້ວັນທີຫຍັງ ມື້ນີ້ວັນທີ 6 ເນາະ 6 ຕຸລາ ປີ 2025 ນີ້. ຂຽວປືດຕອນເຊົ້ານີ້ BTC ຍິ້ມແປດເລີຍເນາະ ຖ້າຂຽວແບບນີ້.